ສາທຸ ຍາດໂຍມ ມື້ນີ້ພາມາເບິ່ງຄວາມຄືບໜ້າໃນການມຸງສາລາໃຫຍ່ເຮົາ. ຕອນນີ້ກຳລັງເລີ່ມມຸງຫຼັງທີສອງແລ້ວ ລົງມືໄດ້ສອງສາມມື້ແລ້ວ ສັດທາຍາດໂຍມ. ນີ້ກຳລັງເລີ່ມ ກຳລັງມຸງເດີ ມາຮ່ວມບຸນນຳກັນ. ງາມແລ້ວສາລາເຮົາ ອັນນີ້ຫຼັງທີ່ມຸງແລ້ວ ຫຼັງທີໜຶ່ງ ທາງດ້ານຂວາມື ທາງທິດຕາເວັນອອກນີ້. ສາລາເຮົາຈະເປັນສາມຫຼັງທີ່ຕິດກັນ ສາມຍອດ ຫຼັງທີໜຶ່ງ ຍອດທີໜຶ່ງ ແລ້ວກໍຍອດໃຫຍ່ ຍອດສູງໆນະ ແລ້ວກໍຫຼັງທີສາມທາງດ້ານຂ້າງນີ້. ຫຼັງທີໜຶ່ງກະງາມແລ້ວ ລົງສີ ພວກສີຄຳ ໃສ່ກະເບື້ອງດິນຂໍ ຕົບແຕ່ງກະເລີ່ມງາມແລ້ວບັດນີ້ ຍັງແຕ່ລົງແກ້ວ ລົງສີລວດລາຍຕື່ມອີກທີ່ບໍ່ທັນໄດ້ລົງ. ແລ້ວກະຫຼັງນີ້ກະກຳລັງລົງມືໄດ້ສອງສາມມື້ແລ້ວ. ມາຮ່ວມບຸນນຳກັນເດີ ຮ່ວມບຸນຮ່ວມກຸສົນ ຮ່ວມສ້າງນຳກັນ ຮ່ວມບຳເພັນສ້າງວິຫາລະທານ ຮ່ວມບຳເພັນທານບາລະມີ ສ້າງໄວ້ເປັນຊັບສົມບັດຂອງຊາດຂອງພະສາສະໜາ ເປັນຊັບສົມບັດຂອງແຂວງສະຫວັນນະເຂດເຮົາ ຂອງປະເທດລາວເຮົາເດີ. ງາມແລ້ວບັດນີ້ ກຳລັງມຸງຫຼັງທີສອງ ມາຮ່ວມບຸນຮ່ວມກຸສົນນຳກັນ. ດິນຂໍທີ່ຈະມຸງ ທີ່ກຳລັງມຸງຫັ້ນເດ້ ຊ່າງຂະເຈົ້າກຳລັງເຮັດຢູ່ ກຳລັງພາກັນມຸງ ໃສ່ດິນຂໍ ໂອ້ຍ ຈຳນວນມະຫາສານ ແຜ່ນໜຶ່ງ 20,000 ກີບ ຍາດໂຍມມາຮ່ວມບຸນນຳກັນ ຮ່ວມບຸນນຳກັນຄົນລະແຜ່ນ ສອງແຜ່ນ ຫ້າແຜ່ນ 10 ແຜ່ນ ຕາມກຳລັງຊັບ ກຳລັງສັດທາທີ່ເຮົາຈະພໍເປັນໄປໄດ້ ຫຼືວ່າຮ່ວມມາເລື້ອຍໆ ກໍມາຖ່າຍໃຫ້ເບິ່ງ. ງາມແລ້ວ ສ່ວນທີ່ແລ້ວ ຍັງ ຄັນແລ້ວຫຼັງນີ້ ຫຼັງທີສອງ ເຮົາກໍຈະໄດ້ດຳເນີນຫຼັງໃຫຍ່ພຸ້ນ ເທິງສູງໆ. ໂອ້ຍ ຢາກໃຫ້ໄດ້ມຸງໃຫ້ມັນແລ້ວ ດຽວຄືຊິມີແຮງ. ມັນກະໂດນເຕີບແລ້ວ ເຮັດມານີ້ກໍໄດ້. ຈັ່ງວ່າບອກກັນຂ່າວກັນ ຊວນກັນເດີຍາດໂຍມ ມາຮ່ວມບຸນນຳກັນ ຮ່ວມສ້າງສາລາ ຮ່ວມສ້າງວິຫາລະທານ ຮ່ວມສ້າງຫໍແຈກຂອງແຂວງສະຫວັນນະເຂດເຮົາ ມາຮ່ວມບຸນນຳເດີ. ກໍເຮັດໄປເລື້ອຍໆ ຄູບາອາຈານ ມື້ນີ້ກະຄູບາອາຈານກະ